ຕອນນີ້ກໍຄືຂ້ອຍກຳລັງຄົວກິນ ວ່າຊິກິນເຂົ້າແລງເປັນເມນູເຂົ້າປຽກ. ຢາກກິນເຂົ້າປຽກແບບລາວໆຫັ້ນນະ ແຕ່ວ່າເສັ້ນເຂົ້າປຽກເຮົາບໍ່ມີ ມີແຕ່ເສັ້ນໝີ່ເກົາຫຼີ. ແຕ່ກະຢ່າລະ ກິນພໍຕາມມີຕາມເກີດອະເນາະ. ບວກກັບເມນູຍຳໝາກເຜັດກັບໝາກແຕງ ເປັນເຄື່ອງຄຽງກິນກັບເຂົ້າປຽກ. ເມນູເຂົ້າປຽກນີ້ເປັນເມນູໜຶ່ງທີ່ໂອປ້າຂ້ອຍມັກ ກໍມັກທຸກຢ່າງທີ່ເປັນເມນູເຂົ້າປຽກ ຍົກເວັ້ນຜັກຫອມປ້ອມ. ຄັນຫາກວ່າກັບໄປທ່ຽວລາວເທື່ອໃດນະ ໂອປ້າຫັ້ນລອດຕາຍຍ້ອນເມນູເຂົ້າປຽກ ແລ້ວກະເຂົ້າຜັດ ແລ້ວກະແກງຈືດ. ແຕ່ເມນູອື່ນລາວກໍກິນ ກໍແບບປີ້ງໄກ່ເປັນອີ່ຫຍັງຊີ້ນະກິນ ແຕ່ວ່ານາງກໍກິນພໍເປັນພິທີຊີ້ນະ. ແຕ່ກໍຍັງດີ ເພາະວ່າອາຫານພວກນີ້ມັນຫາຊື້ງ່າຍຢູ່ລາວເຮົາເນາະ ກໍຄືມີໃຫ້ກິນແທບທຸກຮ້ານເລີຍ. ຕໍ່ໄປນີ້ຂ້ອຍຢາກຈະເລົ່າປະສົບການຂອງການມີລູກຂອງຂ້ອຍນີ້ນະ ໃຫ້ທຸກຄົນໄດ້ຟັງ. ກໍຄືປະສົບການທີ່ຜ່ານມາເນາະ ຕັ້ງແຕ່ໄຕມາດແລກຫາໄຕມາດສຸດທ້າຍໃນຕອນນີ້. ຂ້ອຍເອງກໍໄດ້ເລົ່າເນາະ ໃນຄລິບທີ່ຜ່ານມາຫັ້ນນະ ວ່າຂ້ອຍຫັ້ນນະເປັນເນື້ອງອກໃນມົດລູກຫັ້ນນະ ທັງສອງເບື້ອງເລີຍ ກໍຄືເບື້ອງຊ້າຍ ແລະກໍເບື້ອງຂວາ. ຊ່ວງເດືອນແລກທີ່ຂ້ອຍມີລູກເນາະ ກໍຄືເດືອນ 1 ເດືອນ 2 ເດືອນ 3 ເຂົາເຈົ້າຈະເອີ້ນວ່າໄຕມາດ 1 ເນາະ. ຊ່ວງນັ້ນກໍຄືແພດໝໍເຂົາເຈົ້າກໍຈະຫ້າມເນາະ ວ່າບໍ່ໃຫ້ເຮົາຫັ້ນນະຍໍຂອງໜັກ ຫຼືວ່າເຮັດວຽກໜັກ ເພາະວ່າຢ້ານເຮົາຊິເກີດພາວະແບບແທ້ງລູກຫັ້ນນະ ເພາະວ່າຕອນນັ້ນຍັງມານອ່ອນໆຢູ່. ບວກກັບກໍລະນີຂອງຂ້ອຍກໍຄືມົດລູກຫັ້ນຢູ່ຕ່ຳ ດັ່ງນັ້ນຂ້ອຍກໍເລີຍໄດ້ລະມັດລະວັງເອົາ. ແຕ່ວ່າຂ້ອຍຢູ່ເຮືອນຂ້ອຍກໍເຮັດວຽກອີ່ຫຍັງປົກກະຕິຫັ້ນລະ ແຕ່ວ່າບໍ່ຍໍຂອງໜັກຊີ້ນະ ຄັນຊິຍໍກໍຍໍຫຼາຍຮອບເອົາ. ຊ່ວງ 3 ເດືອນນັ້ນຂ້ອຍກໍໄດ້ໄປກວດຢູ່ໂຮງໝໍ ເຂົາເຈົ້າກໍເອັກໂກເບິ່ງ ກວດພາຍໃນຫັ້ນໃຫ້ໝົດທຸກຢ່າງຫັ້ນລະ ກວດແບບສຽງເຕັ້ນຫົວໃຈຂອງລູກຫັ້ນ ແລ້ວກໍກວດກ່ຽວກັບຮ່າງກາຍຂອງລູກ. ແຕ່ວ່າກວດເຈີເລື່ອງທີ່ແບບມັນເກີດຂຶ້ນໃນຕອນນັ້ນກໍຄື ລົກລູກຂ້ອຍຫັ້ນນະ ມັນຢູ່ຕ່ຳ ແບບລົກຫັ້ນລົງລຸ່ມ ເຂົາເຈົ້າວ່າ. ແລ້ວຂ້ອຍກໍບໍ່ຮູ້ວ່າພາສາລາວເຂົາຈະເອີ້ນວ່າອີ່ຫຍັງ ລົກຫັ້ນນະ ເພາະວ່າລົກຫັ້ນມັນເປັນພາສາໄທຫັ້ນນະ. ຂ້ອຍຈະເວົ້າປຽບທຽບໃສ່ຊະ ກໍຄືແບບແມ່ງົວມັນກໍຈະມີນ້ອງງົວແມ່ນບໍ່ ຄົນກໍຈະມີນ້ອງຄົນ ແຕ່ວ່າບໍ່ຮູ້ວ່າພາສາລາວເຂົາຈະເອີ້ນວ່າອີ່ຫຍັງ. ແຕ່ກໍບໍ່ໝັ້ນໃຈຫັ້ນນະວ່າພາສາລາວເຂົາຈະເອີ້ນນ້ອງຄົນບໍ່ວະ ເພາະວ່ານ້ອງງົວ ງົວເຂົາກໍເອີ້ນນ້ອງງົວຊີ້ນະ. ໝໍກໍເລີຍສັ່ງຫ້າມວ່າບໍ່ໃຫ້ຂ້ອຍຫັ້ນນັ່ງຫຼາຍ ຢືນຫຼາຍ ແລ້ວກໍຍ່າງຫຼາຍ. ຄັນຫາກວ່າຢາກຍ່າງ ຢາກຢືນ ຫຼືວ່າຢາກນັ່ງຫັ້ນ ບໍ່ໃຫ້ເກີນ 15 ນາທີ. ຂ້ອຍກໍເຮັດຕາມໝໍບອກຫັ້ນແຫຼະ. ອີກຢ່າງຊ່ວງນັ້ນກໍຄືເປັນຊ່ວງທີ່ຂ້ອຍຄ່ອນຂ້າງແພ້ທ້ອງໜ້ອຍໜຶ່ງ ກໍຄືຂີ້ຄ້ານ ຂີ້ຄ້ານຊຸມເຈົ້າ. ຊ່ວງນັ້ນຂ້ອຍຂີ້ຄ້ານເອົາແທ້ວ່າ ຂີ້ຄ້ານຮອດລຸກມາກິນເຂົ້າ. ແລ້ວບວກກັບຂ້ອຍເອງກໍສຶກສານຳ Google Translate ຫັ້ນເນາະ ວ່າເຮັດແນວໃດ ແບບເຮັດວິທີໃດຈະຄ່ອຍເຮັດໃຫ້ລົກຫັ້ນນະ ມັນກັບດ້ານ ແບບບໍ່ໃຫ້ມັນໄປຢູ່ທາງລຸ່ມຫັ້ນນະ. ເພາະວ່າຖ້າຫາກວ່າລົກມັນຍັງລົງລຸ່ມຈັ່ງຊັ້ນຫັ້ນນະ ມັນຈະເຮັດໃຫ້ມີອາການແບບສາມາດແທ້ງລູກໄດ້ທຸກເມື່ອ. ພໍແຕ່ຂ້ອຍໄດ້ສຶກສານຳ Google Translate ແລ້ວເນາະ ເຂົາເຈົ້າກໍແນະນຳວ່າໃຫ້ເຮົານອນ ແລ້ວກໍຕັ້ງເຂົ່າທັງສອງເຂົ່າເຮົາຫັ້ນຂຶ້ນ ເອົາໝອນຫັ້ນຮອງກົ້ນເລັກນ້ອຍ ເພື່ອໃຫ້ລົກລູກເຮົາຫັ້ນນະ ມັນກັບດ້ານ ຫຼືວ່າແບບໃຫ້ມັນຍ້າຍທີ່ ບໍ່ໃຫ້ມັນໄປອຸດບົນປາກມົດລູກຫັ້ນນະ. ຂ້ອຍກໍເຮັດແບບນັ້ນມາເລື້ອຍໆ ແບບເຮັດຄ້າງປະໄວ້ປະມານ 10 ຫາ 15 ນາທີ ປະມານສາມມື້ ຮູ້ສຶກວ່າດີຂຶ້ນ ບໍ່ມີອາການເຈັບໜ່ວງໆ. ບວກກັບການນອນຂອງຂ້ອຍກໍຄືກັນ ຖ້າສົມມຸດວ່ານອນຕະແຄງຊ້າຍແລ້ວເຮົາຮູ້ສຶກເມື່ອຍ ຫຼືວ່າຢູ່ຍາກ ຂ້ອຍກໍຈະປ່ຽນເບື້ອງມານອນຕະແຄງຂວາ ກໍນອນສະຫຼັບປັບປ່ຽນກັນໄປເອົາ ເດົາເອົານະ ແຕ່ລະຢ່າງ. ແບບຖ້າສົມມຸດວ່າຮູ້ສຶກຢູ່ຍາກແລ້ວກໍປ່ຽນເບື້ອງນອນ. ພໍເດືອນຖັດມາເນາະ ໄປກວດເບິ່ງ ໝໍກໍບອກວ່າລົກຫັ້ນຍ້າຍບ່ອນຢູ່ ແລ້ວມາຢູ່ບ່ອນທາງເທິງພີ້ລະ ແບບລົກມັນບໍ່ໄດ້ຢູ່ລຸ່ມແລ້ວຫັ້ນນະ ມັນຍ້າຍທີ່ແລ້ວຫັ້ນນະ. ພໍໄດ້ຍິນແບບນັ້ນເຮົາກໍດີໃຈແຫຼະ ດີໃຈບ່ອນທີ່ໝໍບອກວ່າມັນບໍ່ໄດ້ເປັນອັນຕະລາຍອີ່ຫຍັງ ແບບມັນດີແລ້ວທີ່ມັນແບບຍ້າຍທີ່ແລ້ວຫັ້ນນະ. ອັນນີ້ກໍຈະເປັນເລື່ອງທີ່ແບບເກີດຂຶ້ນໃນໄຕມາດແລກຂອງຂ້ອຍເນາະ. ບາດນີ້ນະ ມີອີກເລື່ອງໜຶ່ງທີ່ມັນເກີດຂຶ້ນໃນຊ່ວງທີ່ຂ້ອຍໝານລູກໄດ້ປະມານ 5 ເດືອນ ເກືອບຊິເຂົ້າ 6 ເດືອນນີ້ລະ. 5 ເດືອນຫາ 6 ເດືອນ ກໍຄືເປັນໄຕມາດທີສອງແລ້ວເດ້. ເລື່ອງນີ້ກໍຄືເລື່ອງໃຫຍ່ ເປັນເລື່ອງທີ່ໜ້າເປັນຫ່ວງທີ່ສຸດເລີຍ ເກືອບຊິເຮັດໃຫ້ຂ້ອຍກັບໂອປ້າເປັນບ້າຍ້ອນ. ກໍຄືໄປກວດຕອນຊ່ວງ 5 ເດືອນເນາະ ໄປກວດຢູ່ໂຮງໝໍແມ່ແລະເດັກຫັ້ນລະ ເພາະວ່າເປັນໂຮງໝໍທີ່ພວກຂ້ອຍຝາກຄັນ ກໍຄືໂຮງໝໍອາອິນພຽງວອນ. ເຂົາເຈົ້າກໍກວດຮ່າງກາຍຂອງລູກເຮົາປົກກະຕິຫັ້ນລະ ກວດເບິ່ງແບບກະດູກກະດ່ຽວ ສະໝົງສະໝອງອີ່ຫຍັງຕ່າງໆ ແຕ່ໄປກວດເຈີວ່າຫົວລູກຂ້ອຍຫັ້ນນະຜິດຮູບໜ້ອຍໜຶ່ງ ແບບກະໂຫຼກຫົວລູກຂ້ອຍເບື້ອງຊ້າຍຫັ້ນນະ ມັນໃຫຍ່ແລ້ວກະນູນອອກ. ຕອນທີ່ຮູ້ເນາະ ລາວເຂົ້າໄປລົມນຳແພດນະ ແພດເຂົາເຈົ້າກໍເວົ້າແບບທ່າທາງແບບຊີຣຽສແຮງ. ໂອ ໂອປ້າກໍຄືສີໜ້າແບບບໍ່ຄ່ອຍດີຫັ້ນນະ ໂຕຂ້ອຍເອງກະແປບໍ່ໄດ້ແດ່ ແປໄດ້ແດ່ບາງຢ່າງຊີ້. ພໍແຕ່ຂຶ້ນລົດກຳລັງຊິຂີ່ລົດກັບເຮືອນຊີ້ເນາະ ຂ້ອຍກໍລົມນຳໂອປ້າວ່າ ຜົນກວດລູກເຮົາເດືອນນີ້ເປັນແນວໃດ? ລາວກໍບອກວ່າຜົນກວດລູກເຮົາກໍຄືຫົວຫັ້ນນະ ບ່ອນກະໂຫຼກເບື້ອງຊ້າຍຫັ້ນໃຫຍ່ ໃຫຍ່ແບບຜິດປົກກະຕິໜ້ອຍໜຶ່ງ ປະມານ 0.03 ເຊັນນີ້ລະ. ແລ້ວເພິ່ນອອກເອກະສານໃຫ້ໄປກວດຢູ່ໂຮງໝໍໃຫຍ່ອີກເທື່ອໜຶ່ງ ເພາະວ່າຢູ່ນີ້ນີ້ເຂົາເຈົ້າເປັນພະແນກແມ່ແລະເດັກ. ຂ້ອຍກໍລະຖາມເນາະວ່າ ອ້າວ ແລ້ວອັນເພິ່ນນັດໃຫ້ໄປກວດຢູ່ໂຮງໝໍໃຫຍ່ຫັ້ນມື້ໃດ? ບອກວ່າວັນສຸກຈະຄ່ອຍໃຫ້ໄປກວດ. ແລ້ວມື້ທີ່ພວກຂ້ອຍໄປກວດເບິ່ງລູກມື້ນັ້ນນະ ຢູ່ໂຮງໝໍແມ່ແລະເດັກຫັ້ນນະ ກໍຄືວັນອັງຄານ ແລ້ວຕ້ອງຖ້າອີກສາມມື້ ຈຶ່ງຄ່ອຍຊິໄດ້ເຂົ້າໄປກວດຢູ່ໂຮງໝໍໃຫຍ່. ໄລຍະສາມມື້ທີ່ຖ້າຫັ້ນ ປ້າ ຂ້ອຍຈົນເກືອບຊິເປັນບ້າ. ແນວ ວລູກເຮົາກໍໄດ້ 5 ເດືອນແລ້ວເນາະ. ໂອປາກໍຄຶດຫຼາຍ ກໍຈົນວ່ານອນບໍ່ຫຼັບ, ຂ້ອຍເອງກໍຄຶດຫຼາຍ. ເກືອບເປັນມື້ມາ ຂ້ອຍມີແຕ່ໄຫ້ກັບໄຫ້ ໄຫ້ແທ້ໄຫ້ວ່າ ໄຫ້ຈົນບໍ່ຢາກກິນເຂົ້າກິນນ້ຳຫັ້ນເດີ. ຍາມນອນແມ່ກໍນອນບໍ່ຫຼັບ ນ້ຳຕາຫັ້ນໄຫຼຢູ່. ແນວມັນໂຄນອນ ແລ້ວກໍບວກກັບຄິດຫຼາຍເດ້. ອີກຢ່າງ 5 ເດືອນຫັ້ນ ລູກນ້ອຍກໍຄົບ 32 ແລ້ວກໍຮ່າງກາຍນະ ຕັ້ງແຕ່ຍັງບໍ່ທັນໃຫຍ່ແບບເຕັມທີ່ເທື່ອຫັ້ນນະ. ພໍຮອດມື້ມາທີ່ໝໍນັດໄປກວດນະ ພວກຂ້ອຍກໍເຂົ້າໄປກວດ. ໂອປານາງກໍຂັບລົດພາໄປ. ມີຈັງຫວະໜຶ່ງນາງຂັບລົດໄປຮອດບ່ອນໄຟແດງ ກໍໄດ້ກະຖ້າໄຟຂຽວຢູ່ເນາະ. ຢູ່ໆ ໂອປາຫັ້ນຍໍມືນົບ. ພໍແຕ່ໄປຮອດໂຮງໝໍມາ ໝໍເຂົາເຈົ້າກໍເອັກໂກຄືເກົ່າຫັ້ນລະ ກໍກວດເບິ່ງພາຍໃນ. ສິ່ງທີ່ເຫັນກໍຄືຫົວອັນຜິດຮູບແທ້ໆ ແບບມັນເຫັນເປັນນູນອອກມາຊີ້ນະ. ເຂົາກໍມາກແຕ່ລະຈຸດແຕ່ລະຈຸດຊີ້ ແລ້ວເຂົາກໍສົ່ງໄປໃຫ້ດັອກເຕີ. ພໍແຕ່ກວດແລ້ວ ແລ້ວພວກຂ້ອຍກໍເຂົ້າໄປໃນຫ້ອງດັອກເຕີຫັ້ນ ດັອກເຕີເພິ່ນກໍນັ່ງອະທິບາຍໃຫ້ຟັງ. ເພິ່ນກໍບອກເນາະວ່າມັນໃຫຍ່ແຕ່ 0.03 ເຊັນ ແຕ່ບໍ່ໄດ້ຢູ່ໃນກໍລະນີທີ່ແບບຜິດປົກກະຕິອີ່ຫຍັງຫຼາຍ ບໍ່ໄດ້ໜ້າເປັນຫ່ວງຫຼາຍ. ແຕ່ຖ້າສ່ວນໃຫຍ່ຮອດເຊັນນີ້ ອັນນີ້ເປັນໜ້າເປັນຫ່ວງ ເພິ່ນວ່າ. ໂຕນັ້ນແທ້ຜິດປົກກະຕິເຮັງນະ ກໍຄືຖ້າຫາກວ່າໃຫຍ່ຮອດເຊັນ ກໍຄືຕ້ອງຍຸຕິການຕັ້ງຄັນ. ຫຼັງຈາກນັ້ນເພິ່ນກໍນັດໃຫ້ໄປກວດທຸກໆເດືອນເລີຍ. ດຽວ EP ໜ້າຈະມາເລົ່າໃຫ້ຟັງໃໝ່. ຕອນນີ້ກິນເຂົ້າກ່ອນ ມາເດີ ກິນເຂົ້ານຳກັນທຸກຄົນ.